ສະບາຍດີຕອນບ່າຍທຸກຄົນ, ດີໃຈທີ່ໄດ້ເຈີທຸກຄົນອີກຄັ້ງໜຶ່ງ. ວັນນີ້ເຮົາຈະມາສຶກສາຮຽນຮູ້ພະຄຳພີດານີເອນ ບົດທີ 11 ຂໍ້ທີ 31 ຫາຂໍ້ 32. ຂ້າພະເຈົ້າຈະແບ່ງປັນຂໍ້ຄວາມໜຶ່ງທີ່ມີຫົວຂໍ້ວ່າ ການປະຕິວັດຂອງມັກຄາບີ ແລະ ຄວາມຍາກລຳບາກຄັ້ງຍິ່ງໃຫຍ່. ຂໍ້ຄວາມທີ່ເຮົາອ່ານ ແລະ ເວົ້າເຖິງກ່ຽວກັບຫົວຂໍ້ນີ້ ມັນຄືຫຍັງ? ເບິ່ງແລ້ວມັນຄ່ອນຂ້າງທີ່ຈະເປັນເລື່ອງທີ່ລຶກລັບ ແມ່ນບໍ່ພີ່ນ້ອງ? ແທ້ຈິງແລ້ວມັນເວົ້າເຖິງກ່ຽວກັບກະສັດກຣີກຜູ້ທີ່ຊົ່ວຮ້າຍ ທີ່ມີຊື່ວ່າ ແອນທິໂອຄັດທີສີ່ ແລະ ທ່ານມີຊື່ທີ່ເປັນຊື່ຫຼິ້ນເນາະ ຕັ້ງຂຶ້ນເອງວ່າເປັນເອພິຟາເນສ. ດັ່ງນັ້ນ ຊື່ເຕັມຂອງທ່ານກໍຄື ແອນທິໂອຄັດທີສີ່ ເອພິຟາເນສ. ແລ້ວເອພິຟາເນສໝາຍຄວາມວ່າຢ່າງໃດພີ່ນ້ອງ? ໝາຍເຖິງການສະແດງ, ການສຳແດງຂອງພະຜູ້ເປັນເຈົ້າ. ດັ່ງນັ້ນເນາະ, ທ່ານຈຶ່ງຕັ້ງສາຍາໃຫ້ກັບຕົວເອງວ່າ ການສຳແດງທີ່ປະຈັກຕາຂອງພະຜູ້ເປັນເຈົ້າ. ຕາມທຳມະດາແລ້ວນະພີ່ນ້ອງ, ລາວກຳລັງບອກ, ລາວກຳລັງອ້າງຕົວເອງວ່າລາວເປັນພະຜູ້ເປັນເຈົ້າ. ດັ່ງນັ້ນລາວຈຶ່ງໜ້າຈະເປັນໜຶ່ງໃນກະສັດທີ່ຊົ່ວຮ້າຍທີ່ສຸດໃນສະໄໝລາຊະວົງຂອງເຊຣູຊິສ. ແລະ ຂໍ້ຄວາມໃນມື້ນີ້ຄືຄຳພະຍາກອນທີ່ກ່ຽວກັບສິ່ງທີ່ຊາຍຜູ້ນີ້ຈະກະທຳໃນອະນາຄົດ. ແລະ ເລື່ອງນີ້ເກີດຫຍັງຂຶ້ນກັບເຮົາໃນວັນນີ້? ເປັນຫຍັງເຮົາຈຶ່ງໄດ້ຮຽນຮູ້ເລື່ອງນີ້? ກ່ອນອື່ນເລີຍເນາະ, ເພາະວ່າມັນຢູ່ໃນໜັງສືເຫຼັ້ມທີ 6 ຂອງຊຸດປະຫວັດສາດແຫ່ງການໄຖ່ບາບ. ແຕ່ຍັງມີຂໍ້ຄວາມສຳຄັນທີ່ເຮົາຕ້ອງໄດ້ຮູ້, ຕ້ອງໄດ້ຮຽນຮູ້ໃນວັນນີ້. ພະຄຳພີເວົ້າເຖິງຄວາມທຸກຍາກຄັ້ງຍິ່ງໃຫຍ່ໃນຍຸກສຸດທ້າຍ, ແມ່ນບໍ່ພີ່ນ້ອງ? ແລະ ພະຄຳພີຍັງບອກວ່າ ເມື່ອເຮົາໃກ້ເຖິງຍຸກສຸດທ້າຍ, ເຮົາຕ້ອງຕຽມຄວາມພ້ອມສຳລັບສິ່ງນັ້ນ. ແຕ່ວ່າເຮົາບໍ່ຮູ້ຫຍັງຫຼາຍປານໃດກ່ຽວກັບຄວາມທຸກຍາກຄັ້ງຍິ່ງໃຫຍ່ທີ່ຈະມາເຖິງ. ແລະ ຂໍ້ມູນສ່ວນໃຫຍ່ທີ່ກ່ຽວກັບຄວາມທຸກຍາກຄັ້ງຍິ່ງໃຫຍ່ ມາຈາກເຫດການທີ່ເກີດຂຶ້ນໃນຊ່ວງລາຊະການຂອງຊາຍຄົນນີ້, ແອນທິໂອຄັດທີສີ່ ເອພິຟາເນສ. ດັ່ງນັ້ນ ຊາຍຄົນນີ້ຈຶ່ງເປັນສິ່ງທີ່ແລເຖິງ ຫຼືວ່າເປັນລາງບອກເຫດຂອງມານຮ້າຍ ຂອງຜູ້ທີ່ຕໍ່ຕ້ານພະຄຣິດ ທີ່ຈະມາເຖິງໃນຍຸກສຸດທ້າຍ ຫຼືວ່າແອນຕິຄຣິສ. ດັ່ງນັ້ນ ໃນຊີວິດຂອງພວກເຂົາຈຶ່ງເປີດເຜີຍໃຫ້ເຮົາເຫັນວ່າ ຜູ້ທີ່ຕໍ່ຕ້ານພະຄຣິດຈະເປັນຜູ້ໃດທີ່ຈະມາເຖິງໃນອະນາຄົດ. ອັນດັບທຳອິດເນາະ ທີ່ຄວາມທຸກຍາກອັນຍິ່ງໃຫຍ່ມັນຄືຫຍັງພີ່ນ້ອງ? ເຮົາມາຮຽນຮູ້ກັນກ່ອນວ່າ ບາງຄັ້ງພວກເຮົາເອີ້ນວ່າຄວາມທຸກຍາກຄັ້ງຍິ່ງໃຫຍ່ 7 ປີເນາະ ເຫັນບໍ່? ເພາະວ່າໃນໜັງສືຂອງພະທຳດານີເອນ ໄດ້ເວົ້າເຖິງຊ່ວງເວລາ 7 ປີທີ່ຈະເກີດຂຶ້ນ ທີ່ຈະເກີດມີຄວາມທຸກຍາກແສນສາຫັດຢ່າງທີ່ບໍ່ເຄີຍມີມາກ່ອນ ແລະ ມັນເປັນສິ່ງທີ່ຊົ່ວຮ້າຍຫຼາຍ, ມັນເປັນສິ່ງທີ່ເລວຮ້າຍຂະໜາດໃດມາກ່ອນ, ມັນເປັນສິ່ງທີ່ຍາກແສນສາຫັດ ແລະ ບໍ່ເຄີຍມີມາກ່ອນໃນໂລກໃບນີ້, ນັບຕັ້ງແຕ່ມີການເລີ່ມສ້າງໂລກຂຶ້ນມາ. ດັ່ງນັ້ນ ໃນພະທຳມັດທາຍ ບົດທີ 24 ຂໍ້ທີ 21 ພະເຢຊູຊົງຕັດວ່າ ເພາະຄວາມທຸກຍາກລຳບາກໃນວັນເຫຼົ່ານັ້ນຈະໜັກໜ່ວງຫຼາຍທີ່ສຸດຢ່າງບໍ່ເຄີຍມີມາ ຕັ້ງແຕ່ຕົ້ນເດີມໂລກຈົນເຖິງທຸກວັນນີ້. ຄວາມທຸກອັນຮ້າຍແຮງຢ່າງນີ້ຈະບໍ່ເກີດຂຶ້ນອີກຈັກເທື່ອ. ສະແດງວ່ານັ້ນຄືສິ່ງທີ່ຂໍ້ຄວາມນີ້ກຳລັງເວົ້າເຖິງ. ມັນຄືຄວາມທຸກຍາກອັນໃຫຍ່ຫຼວງ ແລະ ມັນຈະເປັນຄວາມທຸກຍາກທີ່ຈະມີຈຸດຈົບ ແລະ ເປັນຈຸດຈົບ ແລະ ຈະເປັນຄວາມທຸກຍາກທີ່ເກີດຂຶ້ນກ່ອນການສະເດັດມາຂອງອົງພະເຢຊູຄຣິດ ແລະ ຄວາມທຸກຍາກໃຫຍ່ຫຼວງນີ້ ມັນກິນເວລາຢູ່ 7 ປີ. ທັງໝົດນີ້ເປັນເລື່ອງທີ່ເລວຮ້າຍພີ່ນ້ອງ, ເປັນເລື່ອງທີ່ເລວຮ້າຍ. ແຕ່ໂດຍສະເພາະຢ່າງຍິ່ງໃນຊ່ວງເຄິ່ງຫຼັງຂອງຊ່ວງໄລຍະເວລາທັງ 7 ປີນີ້ເນາະ ກໍຄື 3 ປີເຄິ່ງຫຼັງຫັ້ນ ມັນຈະຍິ່ງຊົ່ວຮ້າຍເລວຮ້າຍ ຂຶ້ນກວ່າເກົ່າ. ນັ້ນຄືສິ່ງທີ່ດານຽນໄດ້ພະຍາກອນໄວ້ຢູ່ໃນພະທຳດານີເອນ ໃນບົດທີ 9 ຂໍ້ທີ 27. ເພິ່ນໄດ້ກ່າວວ່າ ຜູ້ປົກຄອງຄົນນັ້ນຈະມີຂໍ້ຕົກລົງຢ່າງໜັກແໜ້ນກັບຄົນຈຳນວນຫຼາຍເປັນເວລາ 7 ປີ. ດັ່ງນັ້ນນີ້ຄື 7 ປີ ແມ່ນບໍ່ພີ່ນ້ອງ? ເປັນ 7 ປີດຽວທີ່ໝາຍເຖິງ ແລ້ວຈະມີຜູ້ປົກຄອງຄົນນັ້ນ. ຜູ້ປົກຄອງຄົນນັ້ນເຂົາແມ່ນໃຜ? ເຂົາກໍຄືຜູ້ຕໍ່ຕ້ານພຣະຄຣິດ ກໍຄື Antichrist. ສະນັ້ນ ມານຮ້າຍຈະທຳພັນທະສັນຍາກັບຄົນເປັນຈຳນວນຫຼາຍ ແມ່ນບໍ່? ເປັນເວລາ 7 ປີ. ພໍເມື່ອ 3 ປີເຄິ່ງຜ່ານໄປ ລາວຈະສັ່ງເລີກ ແລະ ບໍ່ໃຫ້ມີເຄື່ອງເຜົາບູຊາ ແລະ ເຄື່ອງບູຊາ ເຖິງທີ່ສູງສຸດຂອງພະວິຫານນັ້ນ ແລະ ຈະມີສິ່ງແປກປະຫຼາດອັນໜ້າຢ້ານຕັ້ງຢູ່ ແລະ ມັນຈະຕັ້ງຢູ່ທີ່ນັ້ນຈົນເຖິງເວລາທີ່ພະເຈົ້າເຮັດໃຫ້ຜູ້ທີ່ຕັ້ງມັນໄວ້ນັ້ນໄປພົບຈຸດຈົບ. ດັ່ງນັ້ນເນາະພີ່ນ້ອງ, ພີ່ນ້ອງຈະເຫັນຢູ່ໃນຈຸດນີ້ວ່າ ໃນລະຫວ່າງກາງຂອງ 7 ປີນັ້ນ ມັນກໍຄື 3 ປີເຄິ່ງຫັ້ນ ເຂົາຈະຢຸດການຖວາຍເຄື່ອງບູຊາ ແມ່ນບໍ່? ແລ້ວການຖວາຍເຄື່ອງບູຊາ ແລະ ເຄື່ອງບູຊາຕ່າງໆນີ້ມັນຄືຫຍັງພີ່ນ້ອງ? ມັນກໍຄືໃນແງ່ທີ່ເຮົາເວົ້າເຖິງໃນປັດຈຸບັນ ມັນຄືກັບການນະມັດສະການ. ດັ່ງນັ້ນໃນຊ່ວງກາງ 7 ປີນັ້ນ ເຂົາຈະຢຸດການນະມັດສະການທັງໝົດ. ນັ້ນເປັນເຫດທີ່ຂ້າພະເຈົ້າກ່າວວ່າ ປີທີສອງ ຫຼື ປີທີສາມ ຫຼື ອາດຈະເປັນປີເຄິ່ງຫຼັງຂອງ 3 ປີຫຼັງຫັ້ນ ມັນຈະເປັນຊ່ວງປີທີ່ເປັນຊ່ວງຂອງການທຳລາຍລ້າງຫຼາຍທີ່ສຸດ. ນີ້ຄືສິ່ງທີ່ຄວນຈະເປັນ. ສົມມຸດກັນວ່າ ນີ້ຄືໄພພິບັດອັນຍິ່ງໃຫຍ່ຂອງ 7 ປີ ໃນຊ່ວງກາງປີ ໃນຊ່ວງຂອງກາງປີທັງເຈັດຫັ້ນ ຜູ້ຕໍ່ຕ້ານພຣະຄຣິດຈະຍຸຕິການນະມັດສະການທັງໝົດ. ດັ່ງນັ້ນໃນຊ່ວງ 3 ປີເຄິ່ງຫຼັງນັ້ນ ພີ່ນ້ອງຈະບໍ່ສາມາດໄປໂບດໄດ້ເນາະ. ອັນນີ້ສົມມຸດເນາະ, ຂ້າພະເຈົ້າສົມມຸດ ພີ່ນ້ອງຈະບໍ່ສາມາດໄປໂບດໄດ້, ພີ່ນ້ອງຈະບໍ່ສາມາດໄປນະມັດສະການໄດ້, ຈະບໍ່ມີການປະກາດພະວະຈະນະຄຳຂອງພະເຈົ້າໃດໆເກີດຂຶ້ນ. ພີ່ນ້ອງມີພຽງແຕ່ພະວະຈະນະທຳຂອງພະເຈົ້າທີ່ພີ່ນ້ອງໄດ້ເຄີຍໄດ້ຮຽນຮູ້ ແລະ ມີຄວາມເຊື່ອ ແລະ ຖ້ອຍຄຳຂອງພະເຈົ້ານັ້ນໄດ້ຝັງຢູ່ໃນຈິດໃຈຂອງພີ່ນ້ອງເທົ່ານັ້ນ ທີ່ຈະຄ້ຳຈູນຄວາມເຊື່ອຂອງພີ່ນ້ອງໄວ້ຕະຫຼອດໄລຍະເວລາຂອງ 3 ປີຫຼັງເນາະ, 3 ປີເຄິ່ງຫຼັງນີ້. ນີ້ຄືການສົມມຸດໃຫ້ພີ່ນ້ອງໄດ້ເຫັນພາບ. ນັ້ນຄືເຫດຜົນວ່າ ເປັນຫຍັງມັນຈຶ່ງເປັນການທົດລອງທີ່ແສນສາຫັດ. ແຕ່ຂໍສະຫຼຸບສັ້ນໆເນາະພີ່ນ້ອງເນາະ, ໃຫ້ພີ່ນ້ອງຟັງຢູ່ໃນພະທຳມັດທາຍບົດທີ 24 ຂໍ້ທີ 4 ຫາຂໍ້ທີ 14 ຊຶ່ງມັນໄດ້ກ່າວເຖິງ 3 ປີເຄິ່ງທຳອິດຫັ້ນເນາະ. ເຫດການທີ່ເປັນຈຸດເລີ່ມຕົ້ນຂອງ 3 ປີທຳອິດ ແລະກະ 3 ປີເຄິ່ງຫຼັງຫັ້ນ ມັນມີເສັ້ນແບ່ງເນາະ, ມັນຈະມີເສັ້ນແບ່ງຢູ່ລະຫວ່າງກາງ ແລະ ເສັ້ນແບ່ງລະຫວ່າງກາງນັ້ນຄືຫຍັງ? ຢູ່ໃນພະທຳມັດທາຍບົດທີ 24 ຂໍ້ທີ 15 ສະແດງໃຫ້ເຮົາເຫັນວ່າເສັ້ນແບ່ງນັ້ນຄືຫຍັງ? ຈຸດເລີ່ມຕົ້ນມັນຄືຫຍັງ? ແລະ ຈຸດເລີ່ມຕົ້ນຂອງ 3 ປີເຄິ່ງຫຼັງນັ້ນ ແລະ ຂໍ້ພະຄຳພີກ່າວວ່າແນວໃດກ່ຽວກັບສິ່ງທີ່ຈະເກີດຂຶ້ນ? ພີ່ນ້ອງ ຢູ່ໃນພະທຳມັດທາຍບົດທີ 24 ຂໍ້ທີ 15 ກ່າວວ່າ ພວກເຈົ້າຈະເຫັນສິ່ງປະຫຼາດອັນໜ້າຢ້ານ ທີ່ເຮັດໃຫ້ເກີດວິບັດ ຕັ້ງຢູ່ໃນພະວິຫານອັນສັກສິດຂອງພະເຈົ້າ, ຕາມທີ່ຜູ້ທຳນວາຍດານີເອນໄດ້ກ່າວໄວ້, ໃຫ້ຜູ້ອ່ານເຂົ້າໃຈເອງ. ພີ່ນ້ອງ ໂດຍພະຄຳຂອງພະເຈົ້າ ມີຄຳວ່າ ຈົ່ງໃຫ້ຜູ້ອ່ານເຂົ້າໃຈເອງ. ອັນຄຳເວົ້ານີ້ມັນໝາຍເຖິງຫຍັງພີ່ນ້ອງ? ພະເຢຊູ ພະອົງກຳລັງຕັດວ່າ ພວກເຮົາກໍຮູ້ວ່າຈຸດຈົບທີ່ແທ້ຈິງມາເຖິງແລ້ວ ແລະ 3 ປີເຄິ່ງຫຼັງທີ່ແທ້ຈິງກຳລັງຈະເລີ່ມຕົ້ນຂຶ້ນ. ແລະ ສິ່ງທີ່ໜ້າສະອິດສະອຽນ ຫຼືວ່າສິ່ງທີ່ແປກປະຫຼາດ, ສິ່ງທີ່ແປກປະຫຼາດຈະຕັ້ງຂຶ້ນ, ຈະມີຂຶ້ນ, ແມ່ນບໍ່? ສິ່ງທີ່ແປກປະຫຼາດອັນໜ້າຢ້ານຈະຕັ້ງຢູ່ ແລະ ມັນຈະຕັ້ງຢູ່ທີ່ນັ້ນ. ຄຳເວົ້າເຫຼົ່ານີ້ນີ້ນະ ພີ່ນ້ອງ, ມັນ ມັນເຮັດໃຫ້ເກີດຄວາມວິວັດ, ມັນຈະຕັ້ງຢູ່ໃນສະຖານທີ່ອັນບໍລິສຸດ ແມ່ນບໍ່? ແລະ ໃນສະຖານທີ່ອັນສັກສິດ ຫຼືວ່າສະຖານທີ່ອັນບໍລິສຸດນີ້ນະ ມັນຄືຫຍັງ? ແມ່ນແຕ່ຖ້ອຍຄຳໃນພະຄຳພີກໍຍັງຍາກເນາະ ພີ່ນ້ອງເນາະ, ມັນຍັງຍາກທີ່ພວກເຮົາຈະເຂົ້າໃຈເຖິງການຕີຄວາມໝາຍທີ່ແທ້ຈິງທີ່ພະຜູ້ເປັນເຈົ້າຢາກຈະໝາຍເຖິງ. ສະນັ້ນ ຂ້າພະເຈົ້າຈຶ່ງຢາກເນັ້ນຢ້ຳໃນຈຸດນີ້ວ່າ ຫຼາຍຄັ້ງຜູ້ເຊື່ອຫຼາຍໆຄົນບໍ່ເຂົ້າໃຈແທ້ໆວ່າຄວາມໝາຍເຫຼົ່ານີ້ມັນໝາຍເຖິງສິ່ງໃດ. ນັ້ນເປັນເຫດທີ່ເຮົາຈະຕ້ອງໃຊ້ແອນທິໂອຄັສທີສີ່ ແລະ ສິ່ງທີ່ເຂົາເນາະ ໄດ້ເຮັດເພື່ອພະຍາຍາມອະທິບາຍວ່າສິ່ງນີ້ມັນໝາຍຄວາມວ່າແບບໃດ. ແລະ ແມ່ນແຕ່ຢູ່ໃນຂໍ້ຄວາມສຳລັບການແບ່ງປັນໃນມື້ນີ້ ຢູ່ໃນພະທຳດານີເອນ ບົດທີ 11 ຂໍ້ທີ 31 ກໍເວົ້າເຖິງບາງຄົນທີ່ຈະຕັ້ງສິ່ງໜ້າສະອິດສະອຽນ ຊຶ່ງເຮັດໃຫ້ເກີດຄວາມວິວັດນີ້ເກີດຂຶ້ນ. ເອົາລະພີ່ນ້ອງ, ເຮົາຈະມາເບິ່ງກັນວ່າແອນທິໂອຄັສທີສີ່ໄດ້ເຮັດຫຍັງໄປແລ້ວ ແລ້ວແອນທິໂອຄັສທີສີ່ຄົນນີ້ນະ ລາວແມ່ນໃຜ? ລາວເປັນເໝືອນກະສັດທີ່ຊົ່ວຮ້າຍທີ່ສຸດໃນຍຸກສະໄໝຂອງກຣີກ. ລາວເປັນສ່ວນໜຶ່ງຂອງລາຊະວົງຊີລູຊິສ. ລາຊະວົງຊີລູຊິສໃນເວລານັ້ນມີອຳນາດເໜືອພາກຕາເວັນອອກກາງສ່ວນໃຫຍ່, ລວມທັງສິ່ງທີ່ເຮົາຮູ້ຈັກໃນປັດຈຸບັນວ່າເປັນດິນແດນຂອງອິດສະຣາເອນ. ດັ່ງນັ້ນ ຊາຍຄົນນີ້ຈຶ່ງຄອງລາຊຕັ້ງແຕ່ປີ 175 ກ່ອນ ຄ.ສ. ຈົນເຖິງປີ 163 ກ່ອນ ຄ.ສ. ແລະ ລາວໄດ້ເຮັດຫຍັງເນາະ? ລາວໄດ້ເຮັດຫຍັງລົງໄປ? ດັ່ງເຊັ່ນຜູ້ທຳນວາຍດານຽນໄດ້ກ່າວເຖິງເນາະ, ກໍຄືສິ່ງທີ່ຊາຍຄົນນັ້ນໄດ້ເຮັດຄືເຂົາໄດ້ຫ້າມການຖືວັນສະບາໂຕ ແມ່ນບໍ່ພີ່ນ້ອງ? ວັນສະບາໂຕກໍຄືວັນທີ່ເຮົາຖື ເຊັ່ນໃນຍຸກປັດຈຸບັນຂອງເຮົາຄືວັນອາທິດເປັນວັນສະບາໂຕ ແມ່ນບໍ່? ແລະ ລາວກໍຍັງໄດ້ຫ້າມສິ່ງນັ້ນ, ລາວໄດ້ຫ້າມໃຫ້ຊາວຢິວເຂົ້າສຸນັດ ແລະ ລາວກໍຍັງໄດ້ຫ້າມກິດຈະກຳທຸກຢ່າງທາງສາສະໜາ, ບໍ່ວ່າຈະເປັນສາສະໜາໃດກໍຕາມ, ລາວຫ້າມບໍ່ໃຫ້ມີການເຄື່ອນໄຫວ ແລະ ລາວຍັງໄດ້ສັ່ງຫ້າມຫຼາຍສິ່ງຫຼາຍຢ່າງໃນຊ່ວງໄລຍະຂອງການປົກຄອງຂອງເຂົາ, ບໍ່ໃຫ້ມີການເຄື່ອນໄຫວສິ່ງໃດ. ແລະ ເຂົາຍັງສ້າງຮູບເຄົາລົບ, ຮູບປັ້ນ, ເຂົາຍັງສ້າງຮູບປັ້ນຂອງຊູສ. ພີ່ນ້ອງຮູ້ຈັກເທບພະເຈົ້າກຣີກເນາະ? ເທບພະເຈົ້າກຣີກທີ່ມີຊື່ວ່າຊູສ, ພີ່ນ້ອງຮູ້ຈັກເນາະ? ແລະ ເຂົາຍັງໄດ້ສ້າງຮູບເຄົາລົບຂອງຊູສ, ເທບພະເຈົ້າຊູສນີ້ໃນສະຖານທີ່ສັກສິດ. ພີ່ນ້ອງຮູ້ຈັກຜູ້ຊາຍຄົນນີ້ບໍ່? ເທບພະເຈົ້າຊູສ. ເທບພະເຈົ້າຊູສນີ້ແມ່ນຊາຍທີ່ມີສາຍຟ້າ ແມ່ນບໍ່? ດັ່ງນັ້ນເຂົາຈຶ່ງເຂົ້າໄປໃນພະວິຫານ. ລາວໄດ້ເຂົ້າໄປໃນພະວິຫານທີ່ສັກສິດ. ໂດຍປົກກະຕິແລ້ວມີພຽງແຕ່ຜູ້ຮັບໃຊ້ຂອງພະຜູ້ເປັນເຈົ້າເທົ່ານັ້ນທີ່ຈະສາມາດເຂົ້າໄປໄດ້ ແມ່ນບໍ່? ແລະ ລາວຍັງໄດ້ລວງສ້າງຮູບປັ້ນເທບພະເຈົ້າຊູສຂຶ້ນຢູ່ໃນພະວິຫານນັ້ນ ແລະ ທັງບອກໃຫ້ຜູ້ຄົນຕ້ອງກາບໄຫວ້ບູຊາ. ແລະ ຮູບປັ້ນຂອງເທບພະເຈົ້າຊູສນີ້ຈຶ່ງຕັ້ງຢູ່ໃນສະຖານທີ່ອັນບໍລິສຸດ, ສະຖານທີ່ອັນສັກສິດໃນພະວິຫານຂອງພະເຈົ້າເປັນເວລາ 3 ປີ, ນັບຕັ້ງແຕ່ຊຸມປີ 1607 ກ່ອນ ຄ.ສ. ຈົນເຖິງປີ 1604 ກ່ອນ ຄ.ສ. ນັ້ນເປັນເວລາ 3 ປີ. ແລະ ໃນຊ່ວງເວລານີ້ ຂະນະທີ່ແອນທິໂອຄັສທີສີ່ເປັນກະສັດ, ຊາວອິດສະຣາເອນມີມະຫາປຸໂລຫິດທີ່ຊົ່ວຮ້າຍຊົ່ວຊ້າທີ່ສຸດຢູ່ສາມຄົນ. ພວກເຂົາມີຊື່ວ່າ ເຈສັນ, ເມເນວອິສ ແລະ ເອວຄິມັສ ຕາມລຳດັບເລີຍ. ຄົນທຳອິດຊື່ວ່າເຈສັນ ເປັນມະຫາປຸໂລຫິດ, ແລະ ຕໍ່ມາຊື່ວ່າເມເນວອິສເນາະ ແລະ ຄົນສຸດທ້າຍຊື່ວ່າແອວຄິມັສ. ທັງສາມຄົນນີ້ມີຄວາມຊົ່ວຮ້າຍ, ມີຈິດໃຈທີ່ຊົ່ວຮ້າຍຫຼາຍ. ຍົກຕົວຢ່າງເຊັ່ນວ່າເນາະ, ສິ່ງທີ່ເຂົາໄດ້ກະທຳ, ເຈສັນໄດ້ຮັບເງິນສິນບົນຈາກແອນທິໂອຄັສທີສີ່ ເພາະວ່າແອນທິໂອຄັສທີສີ່ຕ້ອງການທີ່ຈະເຂົ້າໄປໃນ ພະວິຫານຂອງພະເຈົ້າ ແລະ ຕ້ອງການທີ່ຈະສ້າງຮູບປັ້ນເທບພະເຈົ້າຂອງເຂົາໄວ້ໃນສະຖານທີ່ອັນສັກສິດ ກໍຄືພະວິຫານຂອງພະເຈົ້າ ແລະ ເຂົາກໍກ່າວວ່າ ເຈົ້າເຂົ້າໄປໄດ້ ຍິນດີຕ້ອນຮັບ ເຫັນບໍ່? ສະນັ້ນ ເຈສັນນີ້ນະ ເປັນຄົນທີ່ນຳແອນທິໂອຄັສເຂົ້າມາໃນພະວິຫານ ສະຖານທີ່ອັນສັກສິດຂອງພະເຈົ້າ, ອະນຸຍາດໃຫ້ເຂົາເຂົ້າມາ, ອະນຸຍາດໃຫ້ເຂົາເຄື່ອນໄຫວ, ອະນຸຍາດໃຫ້ເຂົາສ້າງຮູບປັ້ນເທບພະເຈົ້າຂອງເຂົາ ແລະ ສິ່ງຕ່າງໆນີ້ ເຈສັນຄົນນີ້ເຮັດເພື່ອໃຫ້ເຂົາສາມາດເປັນຄົນດີໃນສາຍຕາຂອງກະສັດ ແລະ ລາວກໍຈະມີອຳນາດທັງໝົດໃນໄລຍະເວລາຕໍ່ມາ ແລະ ລາວກໍສາມາດທີ່ຈະເປັນຄົນທີ່ລ່ຳລວຍ, ມີເງິນ, ມີອຳນາດເທົ່າທີ່ເຂົາຕ້ອງການໄດ້. ອັນນີ້ຄືຄວາມຊົ່ວຮ້າຍຂອງເຈສັນ. ຕໍ່ມາແມ່ນແອລຄິມັສ. ແອລຄິມັສກໍຢູ່ໃນຊ່ວງເວລາດຽວກັນ. ດັ່ງນັ້ນເຮົາມີມະຫາປຸໂລຫິດທີ່ຊົ່ວຮ້າຍຫຼາຍທີ່ສຸດສາມຄົນໃນເວລາດຽວກັນ ພີ່ນ້ອງ. ໃນຂະນະທີ່ແອນທິໂອຄັສທີສີ່ເປັນກະສັດ, ນັ້ນເປັນຊ່ວງເວລາທີ່ລາວເປັນກະສັດເຊັ່ນດຽວກັນກັບສະຖານະການເມື່ອການປະຕິວັດຂອງແມັກຄາບີເກີດຂຶ້ນ. ດັ່ງນັ້ນເນາະພີ່ນ້ອງ, ປະການທີສາມ ໃຫ້ເຮົາມາເບິ່ງການປະຕິວັດຂອງແມັກຄາບີຮ່ວມກັນ. ເມື່ອກະສັດແອນທິໂອຄັສທີສີ່ສ້າງຮູບປັ້ນ, ເພິ່ນໄດ້ສ້າງຮູບປັ້ນຂອງເທບພະເຈົ້າຊູສ. ນັ້ນປຽບສະເໝືອນວ່າມັນເປັນຈຸດສູງສຸດຂອງສິ່ງທີ່ຊົ່ວຮ້າຍຂອງລາວ. ນັ້ນເປັນຊ່ວງເວລາທີ່ກະສັດທີ່ຊົ່ວຮ້າຍທີ່ສຸດໄດ້ຂຶ້ນສູ່ຈຸດສູງສຸດຂອງອຳນາດຂອງລາວ. ແລະ ໃນຊ່ວງເວລານັ້ນ ຊາວຢິວເນາະ ໄດ້ຖືກແບ່ງອອກເປັນສອງກຸ່ມ, ກຸ່ມທີ່ດີ ແລະ ກະກຸ່ມທີ່ບໍ່ດີ. ດັ່ງນັ້ນ ຕາມທີ່ພະທຳດານີເອນ ບົດທີ 11 ຂໍ້ທີ 32 ກ່າວໄວ້ວ່າ ຝ່າຍກະສັດຈະໃຊ້ກົນອຸບາຍເອົາຊະນະຄົນອື່ນໆທີ່ປະຖິ້ມພັນທະສັນຍາຂອງຕົນແລ້ວ. ນີ້ຄືກຸ່ມຄົນທີ່ບໍ່ດີ ພີ່ນ້ອງ. ນັ້ນຄືກຸ່ມທຳອິດ ແລະ ພວກເຂົາຈະຟັງແອນທິໂອຄັສທີສີ່ ແລະ ພວກເຂົາຈະຕິດຕາມກະສັດອົງນີ້ໄປ. ບໍ່ວ່າເພິ່ນຈະສັ່ງຫຍັງ ພວກເຂົາກໍຈະເຮັດຕາມ. ເຫັນບໍ່? ແລະ ຈາກນັ້ນເຮົາຈະມີກຸ່ມທີສອງ. ກຸ່ມທີສອງກໍກ່າວໄວ້ຢູ່ໃນຂໍ້ດຽວກັນ. ແຕ່ພວກທີ່ບົວລະບັດພະເຈົ້າກໍຈະຕໍ່ສູ້ຄືນ. ນີ້ຄືກຸ່ມຄົນທີ່ດີ ພີ່ນ້ອງ. ໜັງສືພະທຳໃນພະຄຳພີດານີເອນ, ດານີເອນຖືກເອີ້ນຂຶ້ນ, ພະທຳດານີເອນຖືກຂຽນຂຶ້ນຢູ່ໃນຊ່ວງປະມານ 500 ປີກ່ອນ ຄ.ສ. ແລະ ການປະຕິວັດຂອງມັກຄາບີ ແລະ ແອນທິໂອຄັສທີສີ່ ເກີດຂຶ້ນປະມານ 160 ປີກ່ອນ ຄ.ສ. ແມ່ນບໍ່? 164 ປີກ່ອນ ຄ.ສ. ນັ້ນຄືປະມານ 400 ປີກ່ອນທີ່ຜູ້ທຳນາຍດານຽນຈະພະຍາກອນກ່ຽວກັບສິ່ງທີ່ກຳລັງຈະເກີດຂຶ້ນ ຫຼື ສິ່ງທີ່ຈະເກີດຂຶ້ນໃນອະນາຄົດ. ດັ່ງນັ້ນ ເມື່ອເຂົາສ້າງສິ່ງທີ່ໜ້າສະອິດສະອຽນແຫ່ງການບູຊາຮູບເຄົາລົບ, ພາບຂອງເທບພະເຈົ້າຊູສໃນພະວິຫານ ແລະ ເຂົາກໍຍັງສົ່ງທະຫານທັງໝົດຂອງເຂົາໄປທົ່ວດິນແດນຂອງອິດສະຣາເອນ ເພື່ອສ້າງແທ່ນບູຊາໃຫ້ກັບເທບພະເຈົ້າກຣີກຂອງພວກເຂົາ ແລະ ເຂົາຕ້ອງການບັງຄັບໃຫ້ທຸກຄົນກົ້ມລົງ ແລະ ບູຊາພວກເຂົາ. ແລະ ນັ້ນຄືຈຸດທີ່ຄອບຄົວນ້ອຍໆ ຄອບຄົວໜຶ່ງໃນເມືອງຊື່ເມືອງໂມດານ ຕໍ່ຕ້ານ. ມີຊາຍຄົນໜຶ່ງເປັນນັກບວດ ເພິ່ນຊື່ວ່າເມທາທຽສ. ດັ່ງນັ້ນ ເມື່ອທະຫານເຊລູຊິສເຂົ້າມາ ແລະ ພະຍາຍາມບັງຄັບໃຫ້ເຂົາຕ້ອງບູຊາເທບພະເຈົ້າຂອງກຣີກ, ພວກເຂົາຕໍ່ຕ້ານ, ໂມດານຕໍ່ສູ້ກັບ ແລະ ລາວກໍໄດ້ຂ້າທະຫານເຫຼົ່ານັ້ນ. ແລະ ນັ້ນຄືຈຸດເລີ່ມຕົ້ນຂອງການປະຕິວັດແມັກຄາບີ, ຊຶ່ງສິ່ງທີ່ຊາຍຄົນນີ້ໄດ້ເຮັດຄືເຂົາພາຄອບຄົວຂອງເຂົາໄປທີ່ພູເຂົາ ແລະ ພວກເຂົາໄດ້ເລີ່ມເຮັດສົງຄາມກອງໂຈນ. ພີ່ນ້ອງ, ພີ່ນ້ອງຮູ້ບໍ່ວ່າມັນຄືຫຍັງ? ເມື່ອພີ່ນ້ອງມີກຸ່ມນ້ອຍໆ ແມ່ນບໍ່? ກຸ່ມນ້ອຍໆ ແລະ ມີຄວາມອ່ອນແອກວ່າ, ແນ່ນອນໃນໄລຍະເວລາຂອງການຕໍ່ສູ້, ພີ່ນ້ອງຕ້ອງໄດ້ ໄດ້ຫຼົບ ໄດ້ລີ້ຊ່ອນຕົວຢູ່ໃນພູເຂົາ. ໃຫ້ເຮົາຄິດຍ້ອນໄປໃນສະໄໝນັ້ນ. ພີ່ນ້ອງຮູ້ວ່າມັນໝາຍເຖິງຫຍັງແມ່ນບໍ່? ເມື່ອເວລາຄຳວ່າການເຮັດສົງຄາມແບບກອງໂຈນ, ການເຮັດສົງຄາມແບບກອງໂຈນຄືການທີ່ເຮົາລວມຕົວກັນ, ກຸ່ມຄົນໃດໜຶ່ງລວມຕົວກັນແບບເປັນກຸ່ມນ້ອຍໆ, ມີກຳລັງທີ່ນ້ອຍກວ່າ, ແນ່ນອນວ່າມີຄວາມອ່ອນແອກວ່າບັນດາກອງກຳລັງທະຫານໃຫຍ່ໆຫັ້ນ. ແລະ ສະມາຊິກໃນກອງໂຈນທຸກຄົນຈະຕ້ອງໄດ້ມີການຊ່ອນຕົວຢູ່, ລີ້ຢູ່ໃນພູເຂົາ, ຢູ່ໃນຖ້ຳ, ຢູ່ໃນພູເຂົາເນາະ ແລະ ສວຍໃຊ້ໂອກາດໃນການທີ່ຈະຫຼົບໜີຈາກກອງກຳລັງໃຫຍ່ໃນເວລາມືດໆເນາະ, ຊ່ວງໄລຍະເວລາຂອງຕອນຄ່ຳຄືນກໍຈະມີການເຄື່ອນໄຫວ ແມ່ນບໍ່? ນັ້ນຄືຈຸດເລີ່ມຕົ້ນຂອງການປະຕິວັດ. ແຕ່ວ່າຜູ້ນຳໃນກອງໂຈນນີ້ສະພັດເສຍຊີວິດໃນຊ່ວງຕົ້ນໆຂອງການປະຕິວັດ. ແມັກທິວເນາະ ເພິ່ນໄດ້ເສຍຊີວິດໃນຊ່ວງຕົ້ນໆຂອງການປະຕິວັດ. ດັ່ງນັ້ນເມື່ອລາວຕາຍໄປ, ລູກຊາຍຂອງລາວເນາະ, ລູກຊາຍຜູ້ທີສາມຂອງລາວ ຊື່ວ່າ ຢູດາ ມັກຄາເປ ຈຶ່ງເຂົ້າຮັບຕຳແໜ່ງຜູ້ນຳການປະຕິວັດໃນຄັ້ງນີ້ ແລະ ນັ້ນຄືເຫດຜົນທີ່ເຮົາໄດ້ຊື່ຂອງການປະຕິວັດມັກຄາບີ ເພາະຊື່ເລ່ນຂອງຈູດາສ ຊຶ່ງເປັນຊື່ເລ່ນຂອງເຂົາ ແລະ ແປວ່າຄ້ອນຕີ. ມັນສະແດງເຖິງຄວາມແຂງແກ່ນຂອງລາວ. ດັ່ງນັ້ນເມື່ອພວກເຂົາຕໍ່ສູ້ກັບຈັກກະພັດກຣີກເປັນເວລາປະມານ 3 ປີ, ພວກເຂົາປຽບສະເໝືອນບຸກຄົນທີ່ມີອຳນາດຫຼາຍທີ່ສຸດໃນໂລກໃນເວລານັ້ນ ພີ່ນ້ອງ ແລະ ພວກເຂົາໄດ້ຮັບໄຊຊະນະຫຼັງຈາກ 3 ປີ. ດັ່ງນັ້ນໃນປີ 1604 ກ່ອນ ຄ.ສ. 3 ປີພໍດີ ຫຼັງຈາກທີ່ຮູບປັ້ນຂອງເທບພະເຈົ້າຊູສໄດ້ຖືກສ້າງຂຶ້ນໃນສະຖານທີ່ສັກສິດຂອງອົງພະຜູ້ເປັນເຈົ້າ. ຈູດາສ ມັກຄາບີ ແລະ ກຸ່ມຂອງເຂົາໄດ້ເອົາຊະນະຊີລູຊິສໃນວັນທີ 25 ຂອງເດືອນກິສລີຟ ຊຶ່ງໃນປະຕິທິນເຮບຣູເປັນເດືອນທີ 9. ແຕ່ສຳລັບເຮົາເນາະ ນີ້ຄືຊ່ວງລະດູໜາວປະມານເດືອນທັນວາ. ພວກເຂົາໄດ້ຍຶດເຢຣູຊາເລັມຄືນມາ, ພວກເຂົາໄດ້ຍຶດພະວິຫານຄືນມາ ແລະ ພວກເຂົາໄດ້ມີການຈັດງານສະຫຼອງ 8 ວັນເພື່ອອຸທິດພະວິຫານໃໝ່ໃຫ້ແກ່ພະເຈົ້າ. ດັ່ງນັ້ນພວກເຂົາຈຶ່ງທຳຄວາມສະອາດພະວິຫານທັງໝົດ, ທຳລາຍຮູບເຄົາລົບຂອງເທບພະເຈົ້າຊູສຫັ້ນ ແລະ ກໍຈູດທຽນທັງໝົດ ແລະ ແສງໄຟທັງໝົດ. ພວກເຂົາຈັດງານສະຫຼອງເປັນເວລາ 8 ວັນ ແລະ ອຸທິດພະວິຫານໃໝ່. ແລະ ນັບຈາກນັ້ນເປັນຕົ້ນມາ 8 ວັນນັ້ນກໍຖືກຖືຮັກສາເປັນເທດສະການຖວາຍພະວິຫານ, ຊຶ່ງແທ້ຈິງແລ້ວກໍມີຢູ່ໃນພະຄຳພີ ແມ່ນບໍ່? ກໍມີການຂຽນໄວ້ໃນພະຄຳພີເຊັ່ນກັນ. ດັ່ງນັ້ນ ຖ້າຫາກວ່າພີ່ນ້ອງໄດ້ໄປອ່ານໃນພະທຳໂຢຮັນ ບົດທີ 10 ຂໍ້ທີ 22 ແລະ ຂໍ້ທີ 23 ກໍມີການຂຽນໄວ້ກ່ຽວກັບເລື່ອງນີ້. ເວລານັ້ນເປັນລະດູໜາວ, ພໍດີເປັນເທດສະການສະຫຼອງຖວາຍພະວິຫານໃນນະຄອນເຢຣູຊາເລັມ. ສ່ວນພະເຢຊູເຈົ້າກໍຍ່າງໄປມາໃນພະວິຫານທີ່ລະບຽງໂຊໂລໂມນ. ເຫັນບໍ່ພີ່ນ້ອງ? ມັນເປັນລະດູໜາວເນາະ. ດັ່ງນັ້ນສຳລັບເຮົາອາດຈະຢູ່ໃນຊ່ວງເດືອນ 12 ນັ້ນຄືຊ່ວງທີ່ເທດສະການຖວາຍພະພອນ ແມ່ນບໍ່? ມັນຕົງກັນກັບຊ່ວງເທດສະການ ແລະ ພະເຢຊູໄດ້ສະຫຼອງເທດສະການນີ້. ນັ້ນເປັນເທດສະການທີ່ພະອົງໄດ້ສະເດັດໄປຍັງພະວິຫານທີ່ກຸງເຢຣູຊາເລັມ ແມ່ນບໍ່? ເພື່ອລຳລຶກເຖິງສິ່ງທີ່ຢູດາສ ມັກຄາບີເນາະ ແລະ ຄອບຄົວໄດ້ທຳ. ວິທີທີ່ພວກເຂົາສາມາດເອົາຊະນະແອນທີໂອຄັສທີສີ່ ແລະ ກອງທັບຂອງເຂົາໄດ້ ແລະ ວິທີທີ່ພວກເຂົາສາມາດຍຶດເອົາພະວິຫານຄືນ ແລະ ອຸທິດພະວິຫານໃໝ່ໃຫ້ກັບພະຜູ້ເປັນເຈົ້າໄດ້. ພວກເຂົາສ່ຽງຊີວິດເພື່ອເຮັດສິ່ງນັ້ນ ແລະ ແມ້ກະທັ່ງໃນທຸກວັນນີ້ເນາະ ຊາວຢິວກໍຍັງຄົງສະຫຼອງເທດສະການນີ້ຢູ່. ແຕ່ຕອນນີ້ເຮົາຮູ້ຈັກກັນໃນຊື່ຂອງຮານູກາ. ຂ້າພະເຈົ້າແນ່ໃຈວ່າພວກພີ່ນ້ອງເຄີຍໄດ້ຍິນກ່ຽວກັບເລື່ອງນີ້ແມ່ນບໍ່? ເທດສະການນີ້. ເມື່ອເຮົາສະຫຼອງຄຣິສມາດ, ຮານູກາກໍຢູ່ໃນຊ່ວງເວລາດຽວກັນທີ່ເຂົາເຈົ້າຈັດງານ. ຮານູກາຂຶ້ນ. ຮານູກາໃນພາສາເຮບຣູ ແປວ່າການອຸທິດພະວິຫານ ແລະ ມັນກຳລັງເວົ້າເຖິງສິ່ງທີ່ພວກເຂົາໄດ້ເຮັດໃນຊ່ວງ 8 ວັນນັ້ນ ເພື່ອອຸທິດພະວິຫານແດ່ອົງພະຜູ້ເປັນເຈົ້າ. ນັ້ນຄືເລື່ອງລາວຂອງການປະຕິວັດແມັກຄາບີ. ພີ່ນ້ອງ ແລະ ບົດຮຽນປະຫວັດສາດເລື່ອງການໄຖ່ບາບຈາກການປະຕິວັດໃນຄັ້ງນີ້ມັນຄືຫຍັງ? ບົດຮຽນທີ່ເຮົາໄດ້ຮຽນຮູ້ໄດ້ຮັບມັນຄືຫຍັງ? ແອນທີໂອຄັສທີສີ່ ສາມາດເຂົ້າໄປໃນພະວິຫານໄດ້ຢ່າງອິດສະຫຼະ ເພາະມະຫາປະໂລຫິດທີ່ຊົ່ວຮ້າຍ ທີ່ເຫັນແກ່ເງິນ ທີ່ເຫັນແກ່ອຳນາດ ແມ່ນບໍ່? ໄດ້ອະນຸຍາດໃຫ້ເຂົາເຂົ້າໄປ. ໃຫ້ຂ້າພະເຈົ້າມາຍົກຕົວຢ່າງເຊັ່ນວ່າ ຊາຍຄົນນັ້ນ ລາວຊື່ເມເນອິສ ເຂົາປ່ອຍໃຫ້ແອນທີໂອຄັສໄດ້ເຂົ້າໄປໃນສະຖານທີ່ສັກສິດຂອງພະຜູ້ເປັນເຈົ້າ. ແລະ ດັ່ງນັ້ນ ເນື່ອງຈາກກະສັດຕ່າງຊາດຜູ້ນີ້ສາມາດທຳງານຮ່ວມກັນກັບປະໂລຫິດໄດ້, ພວກເຂົາຈຶ່ງສາມາດເຮັດສິ່ງທີ່ຊົ່ວຮ້າຍເກີດຂຶ້ນໃນພະວິຫານໄດ້ ໂດຍບໍ່ມີໃຜຕໍ່ຕ້ານ. ຢ່າງທີ່ຂ້າພະເຈົ້າໄດ້ເວົ້າໄປກ່ອນໜ້ານີ້, ເຫດການເຫຼົ່ານີ້ເປັນລາງບອກເຫດຂອງຄວາມທຸກຍາກຄັ້ງໃຫຍ່ໃນຍຸກສຸດທ້າຍທີ່ຈະມາເຖິງ ແລະ ພະຄຳພີກໍພະຍາກອນວ່າ ເຫດການທີ່ຄ້າຍກັນນີ້ຈະເກີດຂຶ້ນໃນຊ່ວງຄວາມທຸກຍາກລຳບາກຄັ້ງໃຫຍ່ທີ່ຈະມາເຖິງ, ມັນຈະເກີດຂຶ້ນເຊັ່ນກັນ. ສະນັ້ນພີ່ນ້ອງ, ສັດຮ້າຍສອງຕົວຈະເຄື່ອນໄຫວຢູ່ໃສ? ໃຫ້ເຮົາໄປເບິ່ງໃນພະທຳພະນິມິດ ບົດທີ 13 ຂໍ້ 1 ກ່າວໄວ້ວ່າ, ແລ້ວຂ້າພະເຈົ້າກໍໄດ້ເຫັນສັດຮ້າຍໂຕໜຶ່ງຂຶ້ນມາຈາກທະເລ, ມັນມີ 10 ເຂົາກັບເຈັດຫົວ ແລະ ຢູ່ເທິງແຕ່ລະເຂົາມີມົງກຸດອັນໜຶ່ງ ແລະ ຢູ່ເທິງແຕ່ລະຫົວມີຊື່ເປັນຄຳໝິ່ນປະໝາດພະເຈົ້າ. ດັ່ງນັ້ນ ສັດຮ້າຍຕົວທຳອິດນີ້ກໍຄືສັດຮ້າຍທີ່ມາຈາກທະເລເນາະ ພີ່ນ້ອງເນາະ, ມາຈາກທະເລ. ແລະ ສັດຮ້າຍຕົວທີສອງ ຢູ່ໃນພະທຳພະນິມິດບົດທີ 13 ຂໍ້ທີ 11 ຂຽນໄວ້ວ່າ, ແລ້ວຂ້າພະເຈົ້າກໍໄດ້ເຫັນສັດຮ້າຍອີກໂຕໜຶ່ງຂຶ້ນມາຈາກພື້ນດິນ. ມັນມີສອງເຂົາເໝືອນເຂົາແກະນ້ອຍ, ມັນເວົ້າເໝືອນພະຍານາກ. ນີ້ແມ່ນຄວາມໝາຍວ່າ ໃນຊ່ວງສຸດທ້າຍ ມະຫັດຕະໄພເນາະ, ໄພພິບັດອັນຍິ່ງໃຫຍ່ ຈະມີສັດຮ້າຍທີ່ຈະອອກມາອາລະວາດ ແລະ ຂ້າຜູ້ຄົນ. ມັນແມ່ນຄວາມໝາຍແບບນັ້ນບໍ? ບໍ່ແມ່ນເນາະ ພີ່ນ້ອງເນາະ, ມັນບໍ່ໄດ້ໝາຍຄວາມວ່າແບບນັ້ນ. ເມື່ອເວລາພະຄຳພີເວົ້າເຖິງສັດຮ້າຍ, ມັນໝາຍເຖິງມະນຸດທີ່ຕົກຕ່ຳລົງ. ຂ້າພະເຈົ້າຢາກຈະເນັ້ນຢ້ຳໃຫ້ພີ່ນ້ອງຮູ້ວ່າ ສັດຮ້າຍເຫຼົ່ານັ້ນມັນໝາຍເຖິງມະນຸດທີ່ຕົກຕ່ຳລົງ, ມະນຸດທີ່ຕົກລົງຢູ່ໃນຄວາມຜິດບາບ. ດັ່ງນັ້ນ ເຮົາຈະເຫັນຢູ່ໃນພະທຳເພງສັນລະເສີນ ບົດທີ 49 ຂໍ້ທີ 20 ກ່າວວ່າ, ມະນຸດໃນຄວາມໂອ້ອ່ານຕະການຕາ, ແຕ່ໄຮ້ເຊິ່ງຄວາມເຂົ້າໃຈ, ກໍເໝືອນສັດຮ້າຍທີ່ພິນາດ. ຢູ່ໃນພະທຳເພງສັນລະເສີນ ບົດທີ 49 ຂໍ້ 20. ຄວາມຍິ່ງໃຫຍ່ນັ້ນບໍ່ອາດຊ່ວຍຕົນໃຫ້ພົ້ນຕາຍ, ລາວຍັງຈະຕ້ອງຕາຍໄປດັ່ງໂຕສັດທັງຫຼາຍ. ນີ້ຄືຖ້ອຍຄຳຂອງພະຜູ້ເປັນເຈົ້າ ຢູ່ໃນພະທຳເພງສັນລະເສີນ ບົດທີ 49 ຂໍ້ທີ 11. ສະນັ້ນພີ່ນ້ອງ, ມັນຈຶ່ງມີຄົນຢູ່ສອງຄົນທີ່ທຳງານຮ່ວມກັນເພື່ອຂົ່ມເຫງ ແລະ ມັນໄດ້ໂຈມຕີຄຣິສຕຽນທີ່ເຊື່ອວ່າສັດຮ້າຍມາຈາກທະເລ ເປັນສັນຍະລັກຂອງອຳນາດທາງການເມືອງ. ພີ່ນ້ອງ, ສັດຮ້າຍຈາກທະເລເປັນສັນຍະລັກຂອງອຳນາດທາງການເມືອງ ເຊັ່ນ ແອນທີໂອຄັສທີສີ່ ເຂົາເປັນກະສັດແມ່ນບໍ່? ແລະ ສັດຮ້າຍຈາກແຜ່ນດິນໂລກທີ່ເອີ້ນວ່າຜູ້ເຜີຍພະວະຈະນະເທັດ ຫຼືວ່າຜູ້ເຜີຍພະວະຈະນະອັນປອມ. ດັ່ງນັ້ນເຂົາຈຶ່ງເປັນຄົນທີ່ເຄັ່ງສາສະໜາ ເຫັນບໍ່? ເຊັ່ນວ່າເປັນມະຫາປຸໂລຫິດເມເນເລອິສ ເຂົາເປັນມະຫາປຸໂລຫິດ ແຕ່ເຂົາບໍ່ໄດ້ເຮັດໜ້າທີ່ເປັນປະໂລຫິດຂອງພະຜູ້ເປັນເຈົ້າແທ້ໆ. ເຂົາເປັນຄົນທີ່ຊົ່ວຮ້າຍ, ເຂົາເປັນຄົນທີ່ມັກເງິນ ແລະ ອຳນາດ, ເຂົາບໍ່ໄດ້ເຊື່ອຟັງໃນພະຜູ້ເປັນເຈົ້າ. ດັ່ງນັ້ນເຂົາຈຶ່ງເປັນຜູ້ເຜີຍພະວະຈະນະເທັດ. ພວກເຂົາຈຶ່ງຮ່ວມມືກັນທຳລາຍພະວິຫານຂອງພະຜູ້ເປັນເຈົ້າ ເພື່ອສ້າງສິ່ງທີ່ໜ້າສະອິດສະອຽນແຫ່ງຄວາມວິບັດຄັ້ງຍິ່ງໃຫຍ່ເກີດຂຶ້ນ. ນັ້ນຄືສິ່ງທີ່ພະຄຳພີພະຍາຍາມສອນ ເນາະ ພະຍາຍາມທີ່ຈະສອນໃຫ້ພວກເຮົາເຂົ້າໃຈ ໃຫ້ພວກເຮົາເຫັນພາບ. ມັນຈະບໍ່ແມ່ນພຽງແຕ່ກະສັດຕ່າງຊາດ, ແຕ່ມັນຈະເປັນກະສັດທີ່ຮ່ວມມືກັນກັບຜູ້ເຜີຍພະວະຈະນະ, ຜູ້ເຜີຍພະວະຈະນະເທັດຄົນນີ້. ອີກຕົວຢ່າງໜຶ່ງເນາະ, ຂ້າພະເຈົ້າຢາກຈະໃຫ້ພີ່ນ້ອງໄດ້ເຫັນເຖິງຄວາມສຳຄັນ ຄືສິ່ງທີ່ເກີດຂຶ້ນໃນສະໄໝຂອງພະເຢຊູ. ເມື່ອພະເຢຊູປະທັບຢູ່ໃນໂລກນີ້ ແມ່ນບໍ່? ມະຫາປຸໂລຫິດຊື່ຄາຢາຟັສ ເປັນຄົນຊົ່ວອີກຄົນໜຶ່ງ ແມ່ນບໍ່ພີ່ນ້ອງ? ກະສັດ ຫຼືວ່າຜູ້ປົກຄອງໃນເວລານັ້ນ ຄືປອນທີອັສ ປີລາດ ແມ່ນບໍ່? ເຮົາທຸກຄົນເຄີຍໄດ້ຍິນຊື່ນີ້. ເຂົາແມ່ນບໍ່ທີ່ບໍ່ໄດ້ເປັນມິດ, ແຕ່ພວກເຂົາເປັນມິດດ້ວຍເຫດຜົນດຽວ ຄືພວກເຂົາໄດ້ຂ້າພະເຢຊູ. ພວກເຂົາຮ່ວມມືກັນເພື່ອຈະຕຶງກາງແຂນພະເຢຊູ. ດັ່ງນັ້ນ ສັດຮ້າຍຈາກທະເລ, ສັດຮ້າຍຈາກແຜ່ນດິນໂລກ ໄດ້ຮ່ວມມືກັນເພື່ອຂົ່ມເຫງອົງພະເຢຊູຄຣິດ. ສັດຮ້າຍຈາກທະເລ ແລະ ສັດຮ້າຍຈາກແຜ່ນດິນໂລກ ເພື່ອຂົ່ມເຫງຢູດາສ ແມັກຄາບີ ແລະ ຜູ້ຄົນຜູ້ທີ່ເຊື່ອທີ່ແທ້ຈິງ, ຂົ່ມເຫງຜູ້ທີ່ເຊື່ອໃນອົງພະຜູ້ເປັນເຈົ້າທີ່ແທ້ຈິງ. ແລະ ທີ່ໜ້າສົນໃຈຄືເມື່ອເມເນເລອັສເປັນປະໂລຫິດ, ຜູ້ຄົນໄດ້ແຕ່ງຕັ້ງຢູດາສເປັນປະໂລຫິດແບບບໍ່ເປັນທາງການ. ກ່ອນທີ່ພວກເຂົາຈະໄດ້ພະວິຫານຄືນມາ, ພວກເຂົາບໍ່ໄດ້ມີພະວິຫານ, ແຕ່ພວກເຂົາຕ້ອງການມະຫາປະໂລຫິດ, ແມ່ນບໍ່ພີ່ນ້ອງ? ແທ້ຈິງແລ້ວພວກເຂົາກ່າວວ່າ, ຢູດາສ, ທ່ານເປັນຜູ້ນຳຂອງເຮົາ, ທ່ານຈຶ່ງເປັນມະຫາປະໂລຫິດຂອງເຮົາ, ແຕ່ໃນສາຍພະເນດຂອງພະຜູ້ເປັນເຈົ້າ, ທ່ານບໍ່ແມ່ນປະໂລຫິດທີ່ແທ້ຈິງຂອງພວກເຮົາ. ແລະ ແມ່ນໃຜລະທີ່ເປັນມະຫາປະໂລຫິດທີ່ແທ້ຈິງຂອງພວກເຮົາ? ແລະ ແມ່ນໃຜທີ່ເປັນມະຫາປະໂລຫິດທີ່ແທ້ຈິງຂອງພວກເຮົາ? ພະເຢຊູຄຣິດ ແມ່ນບໍ່? ໃຫ້ເຮົາໄປເບິ່ງໃນພະທຳເຮັບເຣີ ບົດທີ 4 ຂໍ້ທີ 15. ພະຄຳພີບອກເຮົາວ່າ, ເພາະວ່າພວກເຮົາບໍ່ໄດ້ມີມະຫາປະໂລຫິດທີ່ບໍ່ສາມາດຈະເຫັນໃຈໃນຄວາມອ່ອນແອຂອງພວກເຮົາ, ແຕ່ມີຕົນໜຶ່ງທີ່ຊົງຖືກທົດລອງເໝືອນຢ່າງເຮົາທຸກປະການ, ເຖິງປານນັ້ນ ພະອົງກໍຍັງບໍ່ມີບາບ. ພີ່ນ້ອງ, ແນ່ນອນວ່າຂໍ້ນີ້ນີ້ນະ ກຳລັງເວົ້າເຖິງອົງພະເຢຊູຄຣິດ ແມ່ນບໍ່? ເນາະ, ພະຄຳພີຂໍ້ນີ້ກຳລັງກ່າວເຖິງອົງພະເຢຊູຄຣິດ. ຢ່າງທີ່ພີ່ນ້ອງໄດ້ເຫັນຢູ່ໃນສະໄໝຂອງອັນທິໂອຄັສ, ສະໄໝຂອງພະເຢຊູ, ເຮົາເຫັນວ່າເຫດການຕ່າງໆກຳລັງດຳເນີນໄປຢ່າງໃດ. ພະຄຳພີພະຍາຍາມສອນເຮົາວ່າ ມີຮູບແບບຢູ່ໃນຍຸກສຸດທ້າຍເນາະ, ກໍຈະເປັນແບບດຽວກັນກັບເມື່ອໄພພິບັດຄັ້ງຍິ່ງໃຫຍ່ມາເຖິງ, ຈະມີອຳນາດທາງການເມືອງ ແລະ ອີກ 3 ປີເຄິ່ງຫຼັງ. ນີ້ກໍຄືເຫດຜົນທີ່ເຮົາຕ້ອງສຶກສາພະວະຈະນະຂອງພະເຈົ້າ ແລະ ເຮົາຕ້ອງອະທິຖານ ແລະ ຕຽມພ້ອມ, ເພາະພະຄຳພີບອກເຮົາວ່າ ຍິ່ງໃກ້ເຖິງເວລາ, ຍິ່ງໃກ້ເຖິງວາລະສຸດທ້າຍຫຼາຍເທົ່າໃດ, ການຈະເຊື່ອກໍຍິ່ງຍາກຂຶ້ນເທົ່ານັ້ນ. ພີ່ນ້ອງຮູ້ບໍ່? ໃນອະດີດຜູ້ຄົນມັກຈະເວົ້າວ່າ ພຽງແຕ່ເຊື່ອໃນອົງພະເຢຊູ, ທ່ານກໍຈະສາມາດໄປສະຫວັນໄດ້ແລ້ວ. ມັນບໍ່ໄດ້ຍາກຂະໜາດນັ້ນ. ຫຼາຍຄົນມັກຈະເວົ້າແບບນັ້ນ. ແຕ່ພະຄຳພີພະຍາກອນໄວ້ວ່າມັນຈະຍາກຂຶ້ນເລື້ອຍໆ ເລື້ອຍໆ ເລື້ອຍໆ ແລະ ຕອນນີ້ເຮົາກຳລັງຢູ່ໃນຍຸກທີ່ຊາຕານຈະພະຍາຍາມເຮັດໃຫ້ເຮົາລະຖິ້ມຄວາມເຊື່ອຂອງເຮົາ. ມັນຍາກຫຼາຍທີ່ຈະເຊື່ອ, ເຊື່ອວ່າແມ້ແຕ່ຜູ້ທີ່ຖືກເລືອກກໍອາດຈະເຮັດບໍ່ໄດ້. ດັ່ງທີ່ພະຄຳພີກ່າວໄວ້ວ່າ, ນັ້ນຄືເຫດຜົນທີ່ເຮົາຕ້ອງຮຽນຮູ້ປະຫວັດສາດແຫ່ງການໄຖ່ບາບ. ເຮົາຕ້ອງໄດ້ຮຽນຮູ້. ພີ່ນ້ອງຮູ້ບໍ່? ແມ່ນແຕ່ໃນໂລກພາຍນອກ, ຜູ້ຄົນກໍບອກວ່າ, ເຈົ້າບໍ່ຕ້ອງຮູ້ຈັກປະຫວັດສາດຂອງເຈົ້າ, ແມ່ນບໍ່? ເຈົ້າບໍ່ຈຳເປັນຕ້ອງໄດ້ຮຽນຮູ້ປະຫວັດສາດຂອງຕົວເອງ, ແມ່ນບໍ່? ແຕ່ຄົນທີ່ລືມປະຫວັດສາດຂອງຕົນເອງ ກໍຈຳເປັນຕ້ອງໄດ້ຮຽນຮູ້ ແລະ ເວົ້າຊ້ຳແລ້ວຊ້ຳອີກ ເພື່ອເຕືອນສະຕິຕົວເຮົາຢູ່ຕະຫຼອດເວລາ. ພີ່ນ້ອງ, ພະຄຳພີກໍໄດ້ເວົ້າໃນທຳນອງດຽວກັນ. ເຮົາທຸກຄົນຕ້ອງຮູ້ຈັກຂໍ້ນີ້ແນ່ນອນ. ໃນພະທຳພະບັນຍັດ 2 ບົດທີ 32 ຂໍ້ 7 ກ່າວວ່າ, ຈົ່ງລະນຶກເຖິງອະດີດ, ເວລານານຜ່ານມາ, ຖາມເບິ່ງບັນດາບິດາ, ໃຫ້ເລົ່າສິ່ງທີ່ໄດ້ເກີດມາສູ່ຟັງ. ຖາມເບິ່ງພວກຄົນເຖົ້າ, ຄົນຊະລາທີ່ເກີດກ່ອນ, ບອກເພິ່ນຍ້ອນເລົ່າເລື່ອງໃນອະດີດສູ່ຟັງແດ່ແມ້. ນີ້ຄືຖ້ອຍຄຳທີ່ຢ້ຳເຕືອນໃຫ້ພວກເຮົາລະນຶກເຖິງວັນເວລາເກົ່າໆ, ເຫດການເກົ່າໆ, ເລື່ອງລາວໃນປະຫວັດສາດ. ເປັນຫຍັງ? ເປັນຫຍັງເຮົາຕ້ອງເຮັດແບບນັ້ນ? ກໍເພາະວ່າໃນປະຫວັດສາດແຫ່ງການໄຖ່ບາບ, ເຮົາໄດ້ເຫັນພຽງສິ່ງເລັກໆນ້ອຍໆ, ສິ່ງທີ່ຈະເກີດຂຶ້ນໃນອະນາຄົດ. ຜ່ານທາງປະຫວັດສາດ, ເຮົາຈະຮູ້ຈັກອະນາຄົດ. ໃນພະຄຳພີມີເບາະແສທີ່ຈະບອກພວກເຮົາວ່າຈະມີຫຍັງເກີດຂຶ້ນໃນຍຸກສຸດທ້າຍ. ດັ່ງນັ້ນ ຢູ່ໃນພະທຳເອຊາຍາບົດທີ 46 ຂໍ້ 10 ກ່າວວ່າ, ຕັ້ງແຕ່ຕົ້ນເຮົາກ່າວໄວ້ກ່ອນເຖິງສິ່ງທີ່ຈະມີມາ, ເຮົາໄດ້ບອກໄວ້ແຕ່ດົນນານໃນສິ່ງທີ່ຈະເກີດຂຶ້ນ. ເຮົາບອກວ່າແຜນການຂອງເຮົາບໍ່ເຄີຍລົ້ມເຫຼວ, ເຮົາເຮັດທຸກໆສິ່ງຕາມທີ່ເຮົາຢາກເຮັດ. ນັ້ນຄືຖ້ອຍຄຳຂອງພະຜູ້ເປັນເຈົ້າ, ພີ່ນ້ອງ. ພີ່ນ້ອງເຫັນເນາະ, ພະເຈົ້າ, ພະຜູ້ເປັນເຈົ້າໄດ້ປະກາດຈຸດຈົບຕັ້ງແຕ່ເລີ່ມຕົ້ນແລ້ວແມ່ນບໍ່? ສິ່ງທີ່ຈະເກີດຂຶ້ນໃນອະນາຄົດ, ພະອົງໄດ້ບອກແລ້ວຕັ້ງຢູ່ໃນອະດີດ, ຕັ້ງແຕ່ຕອນເລີ່ມຕົ້ນ, ຈາກປະຖົມມະການ ແລ້ວກໍຕະຫຼອດພະຄຳພີທັງໝົດເຫຼັ້ມ, ພະອົງກໍກຳລັງເວົ້າເຖິງຊ່ວງເວລາຍຸກສຸດທ້າຍ. ໃນຍຸກສຸດທ້າຍມີຄຳຕອບວ່າຈຸດຈົບຈະເກີດຂຶ້ນແບບໃດ ແລະ ຈະຂີ້ຄາຍລົງແບບໃດເນາະ. ຕະຫຼອດທັງພະຄຳພີທັງໝົດເຫຼັ້ມ ກຳລັງເວົ້າເຖິງຊ່ວງເວລາສຸດທ້າຍ ທີ່ມີຄຳຕອບວ່າຈຸດຈົບຈະເກີດຂຶ້ນຢ່າງໃດ ແລະ ຈະຂີ້ຄາຍລົງແບບໃດ, ຈະຈົບລົງແບບໃດ. ນັ້ນຄືເຫດຜົນທີ່ເຮົາຕ້ອງໄດ້ສຶກສາພະວະຈະນະທຳຂອງພະເຈົ້າ ແລະ ສຶກສາປະຫວັດສາດແຫ່ງການໄຖ່. ບໍ່ແມ່ນເພາະວ່າເຮົາສົນໃຈໃນສິ່ງທີ່ເກີດຂຶ້ນໃນອະດີດ, ແຕ່ເພາະເຮົາຕ້ອງການຮຽນຮູ້ວ່າຈະມີຫຍັງເກີດຂຶ້ນໃນອະນາຄົດຕ່າງຫາກ. ດັ່ງນັ້ນເນາະພີ່ນ້ອງ, ຂ້າພະເຈົ້າຫວັງ ແລະ ຂ້າພະເຈົ້າອະທິຖານວ່າເຮົາທຸກຄົນຈະມີຄວາມອົດທົນ, ບາກບັ່ນ ແລະ ໝັ່ນພຽນໃນການທີ່ຈະສຶກສາຖ້ອຍຄຳຂອງພະຜູ້ເປັນເຈົ້າ, ບໍ່ພຽງແຕ່ການອ່ານພະຄຳພີເທົ່ານັ້ນ, ແຕ່ຍັງສຶກສາ ແລະ ອະທິຖານໄປພ້ອມໆກັນ, ເພື່ອເຮົາຈະໄດ້ຕຽມຕົວຮັກສາຄວາມເຊື່ອ, ບໍ່ວ່າຈະມີອັນໃດຈະເກີດຂຶ້ນກໍຕາມໃນຊີວິດຂອງພວກເຮົາ. ພະຄຳພີເຕືອນເຮົາວ່າ ເຮົາບໍ່ຄວນໄວ້ວາງໃຈໃນສິ່ງທີ່ຕາມອງເຫັນ, ແຕ່ຄວນໄວ້ວາງໃຈໃນສິ່ງທີ່ເຮົາໄດ້ຍິນຈາກພະວະຈະນະທຳຂອງພະເຈົ້າ, ໄດ້ຍິນຈາກພະຜູ້ເປັນເຈົ້າ. ແຕ່ຈະມີເວລາໜຶ່ງທີ່ມັນຈະສັບສົນວຸ່ນວາຍແທ້ໆ. ແມ່ນຫຍັງຈະເກີດຂຶ້ນ? ຈະເປັນຄວາມສັບສົນວຸ່ນວາຍນັ້ນ, ພີ່ນ້ອງ. ຂ້າພະເຈົ້າຫວັງວ່າເຮົາທຸກຄົນທີ່ຢູ່ໃນໂບດເອເວີກຣີນຈະຈົດຈຳພະວະຈະນະທຳຂອງພະເຈົ້າໄວ້ໃນໃຈ ແລະ ຈາລຶກໄວ້ໃນຈິດໃຈຂອງເຮົາ ແລະ ສິ່ງໃດກໍຕາມທີ່ເຮົາໄດ້ຍິນ ແລະ ຮຽນຮູ້, ຂໍພະວິນຍານບໍລິສຸດຂອງພະເຈົ້າຄຸ້ມຄອງ, ປົກປ້ອງຖ້ອຍຄຳເຫຼົ່ານັ້ນທີ່ຢູ່ໃນຈິດໃຈຂອງພວກເຮົາ, ໄວ້ໃນຈິດໃຈຂອງພວກເຮົາ ເພື່ອວ່າເມື່ອເຖິງເວລາເຮົາຈະສາມາດລະນຶກເຖິງ ແລະ ຮັກສາຄວາມເຊື່ອໄວ້ໄດ້, ເພື່ອເຮົາຈະໄດ້ເປັນເໝືອນມັສຄາບີ ຜູ້ທີ່ຮູ້ຈັກພະເຈົ້າຂອງຕົນ, ເປັນຜູ້ທີ່ສະແດງຄວາມເຂັ້ມແຂງ ແລະ ລົງມືປະຕິບັດ. ພະຄຳພີກ່າວວ່າເຮົາຕ້ອງສະແດງຄວາມເຂັ້ມແຂງແຫ່ງຄວາມເຊື່ອ ແລະ ເຮົາຕ້ອງປະຕິບັດຕາມພະວະຈະນະທຳຂອງພະເຈົ້າ. ອາແມນບໍ່? ອາແມນເນາະ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາທີ່ຮັກບົນສະຫວັນ, ຂ້າພະອົງຂອບພະຄຸນພະອົງຢ່າງສູງ ທີ່ຊົງປະທານປະຫວັດສາດແຫ່ງການໄຖ່, ປະຫວັດສາດແຫ່ງການໄຖ່ບາບໃຫ້ແກ່ພວກຂ້າພະອົງທັງຫຼາຍ. ພວກຂ້າພະອົງຂອບພະຄຸນພະອົງທີ່ຊົງສອນພວກຂ້າພະອົງຈາກພະວະຈະນະທຳຂອງພະເຈົ້າ, ເພື່ອຂ້າພະອົງຈະໄດ້ມອງເຫັນອະນາຄົດ ແລະ ສິ່ງທີ່ຈະເກີດຂຶ້ນໃນຍຸກສຸດທ້າຍ. ພະບິດາເຈົ້າຂ້າ, ຂ້າພະອົງອະທິຖານຂໍພະອົງປະທານສະຕິປັນຍາແກ່ພວກຂ້າພະອົງ. ຊົງທຳໃຫ້ພວກຂ້າພະອົງມີຄວາມເຂົ້າໃຈ ແລະ ຂໍໃຫ້ພວກເຮົາສາມາດມີວິຈາລະນະຍານໃນຊີວິດ ເພື່ອຈະສາມາດແຍກແຍະວ່າສິ່ງໃດຖືກຕ້ອງ ແລະ ສິ່ງໃດບໍ່ເປັນນ້ຳພະໄທຂອງພະຜູ້ເປັນເຈົ້າ. ພະຜູ້ເປັນເຈົ້າ, ເຮົາມີຊີວິດຢູ່ໃນຍຸກສຸດທ້າຍ ທີ່ຂອບເຂດເຫຼົ່ານີ້ກຳລັງຖືກທຳລາຍລົງ, ແຕ່ຂໍຊົງຊ່ວຍໃຫ້ພວກຂ້າພະອົງຮັກສາ ແລະ ຮັກສາຄວາມເຊື່ອ ຄວາມສັດທາຂອງຂ້າພະອົງໄວ້ ແລະ ຊ່ວຍໃຫ້ພວກເຮົາປົກປ້ອງຫົວໃຈຂອງພວກເຮົາດ້ວຍພະວະຈະນະທຳຂອງພະອົງດ້ວຍເຖີດ. ເຊັ່ນດຽວກັນກັບຢູດາສ ມັສຄາບີ ພະອົງເຈົ້າຂ້າ ແລະ ຜູ້ທີ່ຮູ້ຈັກພະເຈົ້າ ແລະ ໄວ້ວາງໃຈໃນພະອົງ, ຂໍໃຫ້ເຮົາສາມາດສະແດງຄວາມເຂັ້ມແຂງທາງຈິດວິນຍານ ແລະ ຂໍໃຫ້ພວກຂ້າພະອົງສາມາດດຳເນີນການເມື່ອຈຳເປັນ ເພື່ອພະເຈົ້າ ພະອົງຈະໄດ້ຊົງຕະໜັກວ່າເຮົາເປັນຜູ້ເຊື່ອທີ່ແທ້ຈິງ. ພວກຂ້າພະອົງຂອບພະຄຸນພະອົງຢ່າງສູງສຳລັບການຊົງນຳ ແລະ ການປົກປ້ອງໃນຊີວິດປະຈຳວັນຂອງພວກຂ້າພະອົງທັງຫຼາຍ. ເຮົາຂອບພະຄຸນພະອົງສຳລັບການອວຍພອນຂອງພະອົງ ທີ່ພະອົງໄດ້ໃຫ້ພວກເຮົາມີຊ່ອງທາງໃນການຊອກຫາມາໄດ້ ໃນການປະກອບອາຊີບ ໃນການທຳມາຫາກິນໃນໂລກນີ້. ພະອົງເຈົ້າຂ້າ ໃນເວລານີ້ເຮົາຕ້ອງການຖວາຍສ່ວນໜຶ່ງຄືນໃຫ້ແກ່ອົງພະຜູ້ເປັນເຈົ້າເປັນເຄື່ອງບູຊາ. ຂໍຊົງຊ່ວຍຮັບ ແລະ ໃຫ້ເຮົາຖວາຍດ້ວຍຫົວໃຈທີ່ຂອບພະຄຸນ ແລະ ປ່ຽມດ້ວຍຄວາມປີຕິຍິນດີ ຊົມຊື່ນຍິນດີໃນການອວຍພອນຂອງພະຜູ້ເປັນເຈົ້າດ້ວຍເຖີດ. ຂໍໃຫ້ການຖວາຍນີ້ເປັນພອນກັບຄືນມາສູ່ພວກຂ້າພະອົງດ້ວຍເຊັ່ນດຽວກັນ. ພະອົງເຈົ້າຂ້າ ພວກເຮົາອະທິຖານຂໍອົງພະຜູ້ເປັນເຈົ້າເປີດປະຕູສະຫວັນຂອງພະອົງ, ຖອກເທພະພອນຂອງພະອົງລົງມາເຖິງມືຂອງພວກຂ້າພະອົງທັງຫຼາຍ, ເພື່ອເຮົາຈະມີສິ່ງທີ່ສາມາດທຳພາລະກິດຂອງພະອົງສືບເນື່ອງໄປ ແລະ ພວກເຮົາຈະມີສິ່ງທີ່ຂອບພະຄຸນພະອົງເຈົ້າຢູ່ສະເໝີເຖິງສິ່ງທີ່ພະອົງເຈົ້າໄດ້ກະທຳເພື່ອພວກເຮົາທຸກຄົນ. ພວກເຮົາຂອບພະຄຸນພະອົງຢ່າງສູງ, ຂໍຖວາຍກຽດແດ່ພະອົງ, ຂໍຖວາຍຄຳສັນເສີນແກ່ພະອົງ, ຂໍອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ. ຂໍໃຫ້ເຮົາຖວາຍພະກຽດແດ່ອົງພະຜູ້ເປັນເຈົ້າດ້ວຍການຕົບມືສັນລະເສີນພະອົງ. ເອແມນ. ຂອບຄຸນພະເຈົ້າ, ຂອບໃຈພີ່ນ້ອງທຸກໆຄົນ.